ກໍເພາະວ່າມີຂ່າວດີຫຼາຍຢ່າງພີ່ນ້ອງເອີຍ ມີຂ່າວດີຈາກພໍ່ແມ່ພີ່ນ້ອງ ຫຼືວ່າມີຂ່າວດີຈາກທີມງານຊ່ວຍຊີວິດຄົນຕິດຖ້ຳທັງ ສປປ ລາວເນາະ ທັງເຈັດຊີວິດ. ຕອນນີ້ກະໄດ້ພໍ້ແລ້ວເນາະ ຫຼືວ່າໄດ້ເຈີແລ້ວເນາະ ເຈີແລ້ວທັງຫ້າຊີວິດ ອີກສອງຊີວິດຍັງກຳລັງຄົ້ນຫາຕໍ່ໄປເນາະ. ໂອ້ ຕິດຕາມຂ່າວນີ້ມາແບບວ່າເກືອບວ່າຕິດຕາມທຸກຊົ່ວໂມງເລີຍນະ ລຸ້ນເປັນລຸ້ນວ່າຊິໃຫ້ເຖິງບ່ອນທີ່ເຂົາຢູ່ຫັ້ນເນາະ ໃຫ້ເຖິງບ່ອນທີ່ເຂົາຢູ່ ແບບເຮົານີ້ ທັງພີ່ນ້ອງທາງ ສປປ ລາວ ແລ້ວກໍພີ່ນ້ອງທາງຝັ່ງໄທນີ້ກະລຸ້ນເປັນລຸ້ນເນາະ ຢາກໃຫ້ທາງທີມງານທີ່ຄົ້ນຫາເຈີເລັວໆເນາະ ຈົນວິນາທີສຸດທ້າຍທີ່ໄດ້ເຈີທັງຫ້າຄົນເນາະ ເຈີຫ້າຄົນ ຍັງອີກສອງຄົນທີ່ຍັງບໍ່ເຫັນເທື່ອເນາະ. ຫ້າຄົນນີ້ ສິ່ງທີ່ພີກກວ່ານັ້ນ ແລະກະດີໃຈກວ່ານັ້ນກະຄືທັງຫ້າຄົນນີ້ຍັງມີຊີວິດຢູ່ເນາະ ຍັງມີຊີວິດຢູ່ ກະເລີຍວ່າດີໃຈແຮງເນາະ ດີໃຈແຮງ. ບໍ່ວ່າແຕ່ຄົນທີ່ຢູ່ໃນຖ້ຳກະດີໃຈ ແຕ່ຄົນທາງນອກກະດີໃຈຫຼາຍບໍ່ແພ້.